ຕອນນີ້ກໍສະຫງົບລົງແລ້ວເນາະທຸກຄົນ ກັບເຫດການແຜ່ນດິນໄຫວເນາະ. ຕອນນີ້ກໍຍັງຢູ່ແຖວເຮັດງານແຫຼະພີ່ນ້ອງເອີຍ ແຕ່ວ່າມັນກະສະຫງົບລົງແດ່ ບໍ່ຄືມື້ກີ້ນີ້ເນາະ. ມື້ກີ້ນະ ໂອ້ ບອກໄດ້ເລີຍວ່າຮຸນແຮງແຮງນະ. ກະຄືເຂົາບໍ່ໃຫ້ເຂົ້າຕຶກເລີຍເນາະ ຕອນນີ້ໃຫ້ກັບບ້ານກັບຊ່ອງກ່ອນ. ນີ້ກະມື້ກີ້ກະເປັນຕຶກອັນນັ້ນແຫຼະ ຕຶກສູງອັນນັ້ນແຫຼະພີ່ນ້ອງເອີຍ ທີ່ວ່າມັນໂຍກເຍກໂຍກເຍກເນາະ ມື້ກີ້ຕອນມັນມາແຮງມື້ກີ້ ກໍຄືຕຶກສູງອັນນັ້ນ ໂຍກເຍກໂຍກເຍກ ກໍພາກັນແລ່ນໜີໝົດລະ. ບອກໄດ້ເລີຍວ່າສູງ ທັງສູງ ທັງກວ້າງ ທັງໃຫຍ່ອັນນະ ຕຶກອັນນີ້ນະ ມັນຍັງໂຍກເຍກໂຍກເຍກ. ອັນນີ້ກໍທາງເຂົ້າທັບເນາະ ບອກໄດ້ເລີຍວ່າລົດອາສາຊີບກູ້ຊີບຂອງລົດກູ້ໄພເຂົາຫຼາຍແຮງ ເພາະວ່າເຂົາອາດໜ້າຈະໄປແຖວສວນຈະຕຸຈັກເນາະ ເພາະວ່າເຂົາວ່າມີຕຶກຖະຫຼົ່ມ. ເຫັນຄລິບແລ້ວ ສາວໄລກໍໄດ້ເບິ່ງຄລິບແລ້ວ. ສາວໄລກໍໄດ້ເບິ່ງຄລິບແລ້ວເນາະ ທີ່ວ່າຕຶກຖະຫຼົ່ມຢູ່ແຖວຈະຕຸຈັກແລ້ວເນາະພີ່ນ້ອງ. ເບິ່ງແລ້ວ ໂອ້ຍ ນ້ຳຕາໄຫຼເລີຍເນາະ ເພາະວ່າສົງສານກໍ່ສ້າງ ມັນເປັນຕຶກທີ່ວ່າເຂົາເຮັດຍັງບໍ່ທັນແລ້ວ ຍັງມີກໍ່ສ້າງ ຄົນກໍ່ສ້າງເຂົາເຮັດກັນເນາະ ແຕ່ວ່າຢູ່ໆກະມາຖະຫຼົ່ມເນາະ. ໂອ້ຍ ແບບເວົ້າຫຍັງອອກບໍ່ໄດ້ແລ້ວ ເພາະວ່າສົງສານເນາະ ສົງສານຄົນທີ່ເຮັດງານນະ ລະບໍ່ຮູ້ວ່າຊິເປັນແນວນີ້ເນາະ. ເບິ່ງຄລິບແລ້ວກະ ໂອ້ຍ ແບບເວົ້າບໍ່ອອກເລີຍ. ແລ້ວກະແບບມັນຮຸນແຮງແຮງ ບໍ່ຮູ້ວ່າມີຈັກຄົນຈັກຊີວິດເນາະ ທີ່ວ່າຢູ່ຂ້າງໃນນະ. ທີ່ຮູ້ກະຄືມັນສາຫັດແຮງຫັ້ນນະ. ສະຖານະການຕອນນີ້ເນາະ ງຽບລົງແລ້ວ ຄົນກະທະຍອຍກັບບ້ານ ເພາະວ່າເຂົາບໍ່ໃຫ້ເຮັດງານແລ້ວ ບໍ່ໃຫ້ເຂົ້າຕຶກແລ້ວເນາະ. ເພາະວ່າເມືອຫ້ອງກະບໍ່ໄດ້ເຂົ້າຕຶກຄືກັນພີ່ນ້ອງ ເພາະວ່າຕຶກໝ່ອງເຮົາຢູ່ມັນຄ່ອນຂ້າງສູງ ໂຕໃດທີ່ມັນເປັນຄອນໂດສູງ ຕຶກສູງ ເຂົາກະບໍ່ໃຫ້ເຂົ້າຄືກັນເນາະ ຢູ່ຂ້າງລ່າງ. ທາງເຂົ້າ ບ້ານເລີຍ ບໍ່ຕ້ອງຫ່ວງຂອງແລ້ວ ເສຍຖິ້ມໄປເລີຍ. ປິດແລ້ວລະບໍ່? ເອົາແລ້ວຂອງເຮົານະ ເຮົາຍັງບໍ່ເຮັດເລີຍເນາະ. ໃຫ້ເຈົ້າໜ້າທີ່ເຂົາປິດບໍ່ ເມື່ອກີ້? ແມ່ນ. ເອົາແຫຼະ ຂອງເຮົາກໍໃຫ້ເຂົາປິດນະ. ເຂົາປິດໃຫ້ເບິດແລ້ວ ເຂົາບອກບໍ່ຕ້ອງເຂົ້າໄປ ອັນຕະລາຍ ຢ່າເຂົ້າໄປເລີຍ. ເຂົາບອກອາຄານມັນຊຸດ ເຂົາວ່າຊີ້ ເຫັນບໍ່ ມັນເດ້ງລົງມາຢູ່ບ່ອນທາງເຮົາຍ່າງ. ເຂົາບອກວ່າຕອນເຊົ້າຈັ່ງມາ. ນີ້ເດ້ ໄປອ່ານເບິ່ງໃນລາຍທີ່ລາວບອກ ລາວລົງເບິດແລ້ວ. ນີ້ ພື້ນທີ່ໃນທາງເຂົ້າ ไม่ต้องห่วงนะคะ เรื่องไฟเรื่องแก๊ส เพราะฝั่งอาคารก็ปิดกันหมดแล้วนี่ เห็นบ่ ລາວບອກ ເລື່ອງຂອງຕ້ອງມາເກັບຕອນເຊົ້າເອົາ ໂດຍເດັດຂາດ. ແຄບໄປໄຫນ ມັນໄດ້ ບອກໃຫ້ເຂົາປິດນີ້ ບອກໃຫ້ປິດຈິບນະ. ໂອ້ ໄດ້ ຍຸງ ກັບບ້ານ ເຂົາໃຫ້ກັບບ້ານກ່ອນ ມາເກັບຕອນເຊົ້າເອົາ. ຈີກັນໃໝ່. ນີ້ເນາະ ທຸກຄົນກະແຍກຍ້າຍກັນຫາທາງກັບບ້ານກັບຊ່ອງກ່ອນເນາະ. ມື້ນີ້ເຂົາບໍ່ໃຫ້ເຂົ້າຕຶກ ບໍ່ໃຫ້ເຂົ້າຫ້າງແລ້ວເນາະ ຢຸດພຽງແຄ່ນີ້ເນາະ ເພາະວ່າບໍ່ຮູ້ວ່າມື້ໃດຍາມໃດມັນຊິເກີດຫັ້ນນະ. ເອົາຄວາມປອດໄພໄວ້ກ່ອນ ເລີຍປິດຫ້າງເລີຍ ແຍກຍ້າຍກັນ. ພຸ່ງນີ້ກະຄ່ອຍວ່າກັນໃໝ່ເນາະ ເຂົາວ່າ. ປາດ ບອກໄດ້ເລີຍວ່າຕອນນີ້ລົດໂຄດຕິດເລີຍ ທັງລົດທັງຄົນເຕັມ. ເຕັມເລີຍ. ລົດໄຟຟ້າເຂົາກໍບໍ່ວິ່ງແລ້ວ ເຂົາປິດ. ກະອັບເດດແລ້ວນະທຸກຄົນ ອັບເດດບັນຍາກາດລ່າສຸດເນາະ ກະປະມານນີ້ແຫຼະ. ຄົນທີ່ນັ່ງຖ້ານັ່ງຄອຍນີ້ກະຄືມາຖ້າເຂົາ ຖ້າໄປເອົາຂອງເອົາເຄື່ອງເຂົາຕຶກໃນຫ້າງເນາະ ເຂົາຍັງລຽນຄິວກັນໄປເອົານະ ເຈົ້າໜ້າທີ່ເຂົາໃຫ້ເຂົ້າທີລະສີ່ຫ້າຄົນບໍ ປະມານນີ້ເນາະ ເພື່ອຄວາມປອດໄພໄວ້ກ່ອນເນາະ ເຂົາບໍ່ໃຫ້ເຂົ້າຫຼາຍເນາະ. ນັ້ນເຂົາກະລຽນຄິວ ແລ້ວກະເຈົ້າໜ້າທີ່ກໍໄປສົ່ງເຂົາເອົາເນາະ. ຄົນໃດທີ່ວ່າລືມຂອງ ລືມ ຢ່າງເຊັ່ນໂທລະສັບ ກະເປົາ ປະມານນີ້ນະ ບໍ່ໄດ້ເອົາມາ. ນີ້ ຕອນນີ້ສາວໄລກະຊິເດີນທາງກັບຫໍພັກເນາະ ເພາະວ່າງານບໍ່ໄດ້ເຮັດແລ້ວ. ເຈົ້າໄດ້ເອົາບອມ ເຈົ້າໄດ້ເອົາໝູເຂົ້າຢູ່ບໍ່? ຮະ? ເຈົ້າໄດ້ເອົາເນື້ອໝູເຂົ້າຢູ່ບໍ່? ໂອ້ຍ ຍັງ. ຍ່າງເຂົ້ານະ ໄປ. ສະຖານະການຕອນນີ້ ຢ້ານເຂົາປ່ຽນໄດ້ບໍ່? ຫຼາຍຢ່າງຮຸນແຮງເລີຍພີ່ນ້ອງເອີຍ. ເກີດມາກໍເພິ່ງເຄີຍເຈີແບບນີ້ເນາະ. ແຜ່ນດິນໄຫວເນາະ ເທົ່າໃດ. ເປັນຕາຢ້ານ. ແມ່ນ ໄວ ແຮງເນາະ. ໄວຈົນເຮົາຊິລົ້ມຫັ້ນນະ. ໂອ້ ຂະໜາດເຮົາໂຕນ້ອຍໆນີ້ເນາະ. ອັນຕະລາຍ ຢູ່ຂ້າງລ່າງປານມົດໄດ້ຊື່ໆເດ້ ທຽບກັບຕຶກນະ ເຮົາສ່ຳມົດຊື່ໆເດ້ ຍັງຊິລົ້ມນະ. ກະປະມານນີ້ເນາະ. ກະປະມານນີ້ແຫຼະພີ່ນ້ອງ ສະຖານະການລ່າສຸດເນາະ ຂອງມື້ວັນທີ 28 ເນາະ 2025 ແຜ່ນດິນໄຫວ. ຄລິບນີ້ສາວໄລກໍຊິຂໍຈົບພຽງສ່ຳນີ້ເດີ. ຢ່າລືມກົດໄລກົດຕິດຕາມໃຫ້ແດ່ເດີທຸກຄົນ. ດຽວເປັນຈັ່ງໃດສາວໄລຊິມາອັບເດດຄລິບຕໍ່ໄປເນາະທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້. ກັບສະບາຍດີ.